ນີ້ ມັນຍັງບໍ່ທັນໃຫຍ່ປານໃດ. ເອົາຕື່ມ ປາ ກາບສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບວັນນີ້ຂ້ອຍກະໄດ້ພານ້ອງແຍກນີ້ໄປຢາມແຮ້ວເນາະ, ແຕ່ວ່າບໍ່ຖືກ ແລະຕອນນີ້ເຮົາກະຢູ່ກາງໄຮ່ແລ້ວ ຫຼືວ່າຢູ່ຖຽງໄຮ່ຂອງເຮົາ. ເຮົາຍ່າງມາແຕ່ໄປຢາມແຮ້ວກະໄກພໍສົມຄວນເນາະ ແລະເຮົາຊິມາເຮັດກິນຢູ່ນີ້. ແຕ່ວ່າເຮົາຊິມາເຮັດກິນກະບໍ່ໄດ້ອີ່ຫຍັງ ມີແຕ່ໜໍ່ໄມ້. ໜໍ່ໄມ້ເຮົາໄດ້ຫັກເອົາ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເຄື່ອນໄຫວຂອງເຮົາໃນວັນນີ້. ນີ້ໜໍ່ໄມ້ທີ່ເຮົາໄດ້ເອົາ. ໜໍ່ໄມ້ຊະນິດນີ້ນີ້ ເຮົາກິນດິບກະໄດ້ຄືກັນ. ໃນກະທົງຫັ້ນມີແຕ່ເຂົ້າ ແລະມີແຕ່ເຮົາຊິໄປຕຶກເບັດຈັກໜ່ອຍ ເພາະວ່າບໍ່ມີຂອງກິນ. ສ່ວນຜັກນີ້ກະຊິເອົາໝາກບວບຢູ່ນີ້ແຫຼະ. ໄປຢາມແຮ້ວກະບໍ່ໄດ້ ຄິດວ່າມັນຖືກນີ້ໄຄແນ່ຢູ່ ມີຂອງກິນ. ອັນນີ້ແຫຼະເບັດ ຊິໃສ່ເບັດກ່ອນ ເພາະວ່າຊິເຮັດກິນ. ຕອນນີ້ກະຍັງບໍ່ທັນມີຂອງກິນ. ໄປຕຶກເບັດກ່ອນ ແລ້ວກະຈຶ່ງມາເຮັດກິນ. ຕອນນີ້ກະເວລາ 11 ໂມງແລ້ວ. ມີແຕ່ຊິໃຫ້ນ້ອງແຍກນີ້ຫາຂີ້ກະເດືອນ. ຂີ້ກະເດືອນເຮົາກະໄດ້ແລ້ວ. ເອົາ ມີແຕ່ເຮົາຊິໃສ່ເລີຍ. ໂອ້ ພີ່ນ້ອງ ມັນຖືກເກາະ. ໂອ້ ໄດ້ແລ້ວພີ່ນ້ອງເອີຍ. ນີ້ ມັນຍັງບໍ່ທັນໃຫຍ່ປານໃດ. ປະຢູ່ນີ້ແຫຼະ. ໂອ້ ຕົວທີສອງອີກ. ປານີ້ແມ່ນເຮົາເອົາຫ້າໂຕເນາະ ເຫຼືອຫັ້ນມີແຕ່ເຮົາຊິງົມເອົາຫອຍອີກ ເພາະວ່າປາໂຕນີ້ກະຍັງບໍ່ທັນໃຫຍ່ນີ້ ເອົາຫຼາຍກະບໍ່ຄັກປານໃດ ເສຍດາຍເນາະ ບໍ່ແມ່ນແນວອື່ນ ເອົາຫຼາຍນີ້ເສຍດາຍ ນີ້ ບໍ່ທັນໃຫຍ່ ແຕ່ວ່າບໍ່ມີຂອງກິນ ຈຳເປັນຕ້ອງໄດ້ເອົາ. ມີແຕ່ຊິໃຫ້ນ້ອງແຍກນີ້ຫາງົມຫອຍອີກ. ຫອຍນີ້ຕອນນັ້ນນີ້ຫຼາຍຢູ່ ແຕ່ວ່າດຽວນີ້ນີ້ມັນຢາກເບິດຄືກັນ. ທຸກຄົນ ຫູໜູ ມີແຕ່ເຮົາຊິເອົາທໍ່ນ້ຳມາສູບໃສ່ເລີຍ. ນີ້ ເຮົາຊິຕໍ່ໃສ່ຫູມັນ ກ່ອນເຮົາຊິເອົາທໍ່ນ້ຳມາຕໍ່ໃສ່ນີ້ ເຮົາຂຸດເບິ່ງກ່ອນ ຢ້ານມັນເລິກຫັ້ນນະ. ບໍ່ໄດ້ ມັນບໍ່ຢູ່ພີ່ນ້ອງເອີຍ. ໂອ້ ຄິດວ່າມັນຢູ່ນີ້ ມັນຢູ່ບໍ່ເລິກ ມັນອອກແລ້ວ. ມີແຕ່ເຮົາຊິເມືອເຮັດກິນກ່ອນ ມີແຕ່ຊິໃຫ້ນ້ອງແຍກນີ້ລ້າງໂຕນີ້ ສ່ວນຂ້ອຍຊິເມືອດັງໄຟ. ໂອ້ ລົມພັດ. ໄຟຂອງເຮົາກະເຮົາດັງລຽບຮ້ອຍ ມີແຕ່ເຮົາຈະໄປປອກໜໍ່ໄມ້ອີກ. ນີ້ແຫຼະ ເຮົາລ້າງຜັກຫອມ. ເຮົາເຊາະຂີ້ປາ ຫຼືວ່າເຮົາປາດຂີ້ມັນອອກ. ເຮົາລ້າງຜັກ ແລ້ວກະປາຂອງເຮົາກະສຳເລັດລຽບຮ້ອຍ ມີແຕ່ເຮົາຈະປອກໜໍ່ໄມ້ອີກ. ໜໍ່ຂອງເຮົາກະເຮົາປອກໄວ້ລຽບຮ້ອຍເນາະ ມີແຕ່ເຮົາຊິລ້າງເລີຍ. ຕອນນີ້ເຮົາລ້າງກະສຳເລັດລຽບຮ້ອຍ ມີແຕ່ເຮົາຈະໄວ້ບ່ອນດຽວເລີຍ. ມີແຕ່ເຮົາຈະໃສ່ເລີຍ. ອັນນີ້ຈະແມ່ນໝາກແຂ້ງນະ ເຮົາຈະໃສ່ເລີຍ ເຮົາປິດ ໝາກແຂ້ງທີ່ເຮົາເກັບຕອນໄປຢາມແຫ້ວວາງຢາ. ເຮົາຈະໃສ່ໝາກແຂ້ງ ແລ້ວກະຫອມແປ້. ເຮົາຕື່ມນ້ຳໃສ່. ປາ ຂອງກິນເຮົາກະໃກ້ສຸກແລ້ວ ມີແຕ່ເຮົາຈະໃສ່ຫອມບົ່ວ. ອງກິນຂອງເຮົາກໍສຸກລຽບຮ້ອຍ ມີແຕ່ເຮົາຈະປົງເລີຍ. ສຳເລັດ ເຮົາຕັກໄວ້ລຽບຮ້ອຍ ມີແຕ່ເຮົາຈະກຽມລົງມືເລີຍ. ຕອນນີ້ເຮົາກະຈັດພາເຂົ້າຂອງເຮົາກະລຽບຮ້ອຍເນາະ ມີແຕ່ເຮົາຈະລົງມືກິນເຂົ້າເລີຍ. ມາ ມາ ທຸກຄົນ ມາກິນເຂົ້າທ່ຽງນຳກັນ. ຍາມແຫ້ວກະບໍ່ໄດ້ ຄິດວ່າໄດ້ ນີ້ ໃຜແນ່ໄດ້ກິນຂອງກິນດີ. ເບິດກ້ຽງ. ກິນເຂົ້າຢູ່ປ່າ ຫຼືວ່າຢູ່ໄຮ່ນີ້ແຊບ ຖ້າວ່າກິນເຂົ້າຢູ່ບ້ານນີ້ບໍ່ຄ່ອຍແຊບປານໃດ ຫຼືວ່າມັນເປັນຍ້ອນນຳຂອງກິນບໍ່ ຫຼືວ່າແນວໃດບໍ່ຮູ້ຄືກັນ. ຄັນເຂົ້າປ່າ ຫຼືວ່າລົງຫ້ວຍນີ້ ເຮົາກິນເຂົ້ານີ້ຫຼາຍ ເຂົ້ານີ້ບໍ່ເຫຼືອເລີຍ. ຫຼັງຈາກເຮົາກິນເຂົ້າແລ້ວນີ້ ເຮົາຈະນັ່ງພັກຜ່ອນ ແລ້ວຈຶ່ງເອົາຂີ້ໄກ່ຫັ້ນມາໂຮຍໃສ່ຜັກ ໃສ່ຜັກກາດ ແລ້ວຈຶ່ງຄ່ອຍຍ່າງເມືອບ້ານ. ໄກ່ທີ່ເຮົາລ້ຽງໄວ້ໃນຖຽງໄຮ່. ເຮົານັ່ງພັກຜ່ອນແລ້ວນີ້ ເຮົາຈະເອົາຂີ້ໄກ່ເລີຍ. ນີ້ ຂີ້ໄກ່ໃນກະສອບ ແລ້ວເຮົາຈະໄປໂຮຍໃສ່ນານຜັກຢູ່ເທິງ. ຕອນນີ້ນີ້ສວນຜັກເຮົາກະຍັງບໍ່ທັນໄດ້ເຮັດຫຼາຍປານໃດ ມີແຕ່ສອງນານ. ຢູ່ລຸ່ມກະມີຄືກັນ ສາມນານ ມີແຕ່ເຮົາຈະໂຮຍໃສ່ເລີຍ. ຕອນນີ້ເຮົາໂຮຍຂີ້ໄກ່ໃສ່ຜັກກະລຽບຮ້ອຍ ພໍດີຝົນຕົກເລີຍ. ນີ້ ມີແຕ່ເຮົາຊິນັ່ງ ຝົນເຊົາຕົກຈຶ່ງຄ່ອຍຍ່າງເມືອແຕ່ນີ້. ຝົນກຳລັງຕົກເລີຍພີ່ນ້ອງເອີຍ.